ລົດກໍໄດ້ໃຊ້ຕີນເຫຼັກ ຖ້າບໍ່ໃຊ້ຕີນເຫຼັກກໍຖືວ່າຄາຂີ້ຕົມ ເພາະວ່າເສັ້ນທາງໄປປ່າຊ້ານີ້ມັນຈະເປັນຕົມ. ດຽວໄປເບິ່ງນຳກັນພີ່ນ້ອງເອີຍ ຕົມເລິກຂະໜາດ ຫຼົບເລິກລິບຕີນເຫຼັກພີ້ລະ. ກ່ອນຮັບຊົມຄລິບ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ຈະໄດ້ຮັບຊົມຄລິບໃໝ່ໆອອກມາທາງຊ່ອງຢູທູບ ຄຳໝັ້ນວິຖີລາວ. ກະຕຽມໄປປົງສົບສົ່ງສະການຂອງຍາອ້າຍແອະເນາະ ຖືວ່າຊ່ວງເວລານີ້ກະພາຍຸເຂົ້າ ຝົນກະຕົກ ຍາກລຳບາກຫຼາຍ. ລົດໄຖຄັນນອກ ບໍ່ມີລົດໄຖ ບໍ່ມີ. ເອົາ ແມ່ຂາວຈັບ. ວ່າລົດກໍໄດ້ໃຊ້ຕີນເຫຼັກ ຖ້າບໍ່ໃຊ້ຕີນເຫຼັກກໍຖືວ່າຄາຂີ້ຕົມ ເພາະວ່າເສັ້ນທາງໄປປ່າຊ້ານີ້ມັນຈະເປັນຕົມ. ດຽວໄປເບິ່ງນຳກັນພີ່ນ້ອງເອີຍ ຕົມເລິກຂະໜາດ ຫຼົບເລິກລິບຕີນເຫຼັກພີ້ລະ. ເສົາໄຟພຸ້ນ ເສົາໄຟພຸ້ນ. ຖືວ່າຝົນຕົກ ຖືວ່າຍາກລຳບາກເນາະ ໃນການໄປປົງສົບສົ່ງສະການ ຕົກແຮງ ຝົນກະພໍດີໄປຍາກມາຍາກ. ຝົນກະຕົກແຮງ ໃນການໄປປົງສົບນີ້ກະຖືວ່າຍາກລຳບາກ ພີ່ນ້ອງເອີຍ. ເສຍຊີວິດຍາມຝົນເນາະ ຍາກລຳບາກຫຼາຍ. ເລີ່ມແລ້ວພີ່ນ້ອງເອີຍ ເລີ່ມມາສູ່ທາງຂີ້ຕົມ. ນີ້ ເບິ່ງເອົາຄວາມຍາກລຳບາກ. ຍາກລຳບາກສ່ຳໃດ ເບິ່ງເອົາເດີ້. ພຸ້ນນະ ຄວາມຍາກລຳບາກຂອງຈົວ. ບໍ່ເວົ້າແຕ່ຈົວເນາະ ຄືວ່າທຸກຄົນທີ່ໄປປົງສົບນີ້ກໍແມ່ນຍາກລຳບາກໝົດພີ່ນ້ອງ. ອໍ ເຮັດທາງຫຼຸບ ຫຼຸບແຮງອີ່ຫຼີ. ໂອ້ຍ ໄດ້ຫຼີກໄປທາງປ່າ. ລົດຂ້າ ລົດຂ້າ ລົດໄຖຂ້າ. ຍາມແລ້ງແທ້ໆ ເປັນລຳບາກ. ເອົາ ນີ້ ຄວາມຍາກລຳບາກທາງໄປປ່າຊ້າ ພີ່ນ້ອງ. ອໍ ໂທ້ ຍາກລຳບາກຂະໜາດເລີຍ. ທັງສຸກແດ່ ທັງ ໂອ້ ເປັນຈັກລິບຕີນລົດໄຖ. ຖືວ່າບ້ານນອກເຂດຊົນນະບົດເນາະ ເພິ່ນໄດ້ເອົາໄມ້ເຮັດເປັນກໍ່ກອງພ້ອງໄປ ແລ້ວເພິ່ນຈະເອົາໂລງສົບເນາະ ຕັ້ງຍອງເທິງ ເພາະວ່າບໍ່ມີເຕົາເດ້ ບໍ່ມີເຕົາ ຈະຄືທາງໃນເມືອງເນາະ ອັນນີ້ເປັນເຂດຊົນນະບົດ ບ້ານນອກບ້ານນານີ້ ເພິ່ນຈະເຮັດແບບນີ້.